ອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ໄດ້ໄຂຂຶ້ນ ແລະ ປິດລົງດ້ວຍຜົນສຳເລັດອັນຈົບງາມ ໃນວັນທີ 15 ຫາ 16 ຕຸລາ 2025 ຢູ່ທີ່ສະໂມສອນໃຫຍ່ຂອງແຂວງ, ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ປະລິນຍາເອກ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ສະຫາຍ ວິໄລວັນ ບຸດດາຄຳ ກຳມະການສຳຮອງສູນກາງພັກ, ຮອງປະທານອົງການກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ, ມີບັນດາສະຫາຍເລຂາພັກແຂວງອ້ອມຂ້າງ ພ້ອມດ້ວຍຜູ້ແທນສົມບູນເຂົ້າຮ່ວມທັງໝົດ 263 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກທົ່ວແຂວງຈຳນວນ 22,864 ສະຫາຍ. ສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ ໄດ້ກ່າວປິດກອງປະຊຸມບາງຕອນວ່າ, ກອງປະຊຸມຄັ້ງນີ້ໄດ້ໄຂຂຶ້ນ ແລະ ດຳເນີນໄປດ້ວຍບັນຍາກາດທີ່ທົ່ວພັກ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ກໍຄືຊາວແຂວງວຽງຈັນ ມີຄວາມເບີກບານມ່ວນຊື່ນຕໍ່ຜົນສຳເລັດທີ່ຍາດມາໄດ້ໃນໄລຍະ 5 ປີຜ່ານມາ ແລະ ຕັ້ງໜ້າອອກແຮງແຂ່ງຂັນກັນສ້າງຜົນງານ, ສ້າງຂະບວນການດ້ານຕ່າງໆ ດ້ວຍຄວາມຫ້າວຫັນ ຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ, ຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ກອງປະຊຸມໃຫຍ່ຄັ້ງທີ 7 ໄດ້ດຳເນີນມາເປັນເວລາ 2 ວັນ, ເຊິ່ງເຕັມໄປດ້ວຍບັນຍາກາດຟົດຟື້ນ ແລະ ມີຄວາມໝາຍສຳຄັນຍິ່ງ. ກອງປະຊຸມໃຫຍ່ຄັ້ງນີ້ໄດ້ພ້ອມກັນເປັນເອກະພາບຢ່າງສູງ ຕໍ່ຜົນສຳເລັດແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 6 ໃນໄລຍະ 5 ປີຜ່ານມາ, ເປັນເອກະພາບສູງຕໍ່ໜ້າທີ່, ທິດທາງຄາດໝາຍສູ້ຊົນ 5 ປີຕໍ່ໜ້າ, ປີ 2026 ຫາ 2030. ພ້ອມກັນນີ້, ກອງປະຊຸມໄດ້ຕີລາຄາການຊີ້ນຳນຳພາລວມຂອງຄະນະບໍລິຫານງານພັກແຂວງໃນໄລຍະຜ່ານມາຢ່າງພາວະວິໄສ, ໄຈ້ແຍກໃຫ້ເຫັນເຖິງຜົນສຳເລັດດ້ານດີ ແລະ ຈຸດອ່ອນຂໍ້ຄົງຄ້າງທີ່ເປັນພື້ນຖານ ແລະ ສາມາດຖອດຖອນບົດຮຽນພຶດຕິກຳແຫ່ງການຊີ້ນຳນຳພາຂອງອົງຄະນະພັກແຂວງໃນໄລຍະຜ່ານມາ ເພື່ອສືບຕໍ່ຊີ້ນຳນຳພາໃນຊຸມປີຕໍ່ໜ້າ. ກອງປະຊຸມໄດ້ຢືນຢັນຢ່າງໜັກແໜ້ນເຖິງການຕັດສິນໃຈສືບຕໍ່ບຸກບືນປະຕິບັດແນວທາງປ່ຽນແປງໃໝ່ຮອບດ້ານ ທີ່ມີລັກສະນະຂອງພັກເປັນເຈົ້າການ, ຫັນເອົາມະຕິກອງປະຊຸມໃຫຍ່ຄັ້ງນີ້ລົງສູ່ຮາກຖານ, ນຳພາສະມາຊິກພັກ, ພະນັກງານ, ປະຊາຊົນບັນດາເຜົ່າ ຈັດຕັ້ງປະຕິບັດໃຫ້ເກີດໝາກຜົນຫຼາຍທີ່ສຸດ. ດ້ວຍການເສີມຂະຫຍາຍກຳລັງແຮງຂອງມະຫາຊົນຢ່າງກວ້າງຂວາງ, ເພີ່ມທະວີການນຳພາຂອງພັກເຂົ້າໃນທຸກຂົງເຂດວຽກງານ, ເສີດຊູຄວາມສັກສິດໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍເຂັ້ມງວດ, ຍົກສູງນ້ຳໃຈຮັກຊາດ, ຮັກລະບອບໃໝ່, ເອກະລາດ, ເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕັ້ງໜ້າແກ້ໄຂປາກົດການຫຍໍ້ທໍ້ ແລະ ຄວາມແຕກໂຕນລະຫວ່າງຕົວເມືອງ ແລະ ຊົນນະບົດໃຫ້ດີຂຶ້ນ. ໃນກອງປະຊຸມຄັ້ງນີ້, ບັນດາຜູ້ແທນໄດ້ຍົກສູງຄວາມຮັບຜິດຊອບ, ເສີມຂະຫຍາຍປະຊາທິປະໄຕ, ເລືອກຕັ້ງເອົາຄະນະບໍລິຫານງານພັກແຂວງວຽງຈັນຊຸດໃໝ່ຈຳນວນ 37 ສະຫາຍ, ຍິງ 4 ສະຫາຍ. ກອງປະຊຸມຄັ້ງປະຖົມມະລຶກຄົບຄະນະບໍລິຫານງານພັກແຂວງ ໄດ້ເປັນເອກະສັນຢ່າງສົມບູນ, ເລືອກຕັ້ງເອົາຄະນະປະຈຳພັກແຂວງຈຳນວນ 11 ສະຫາຍ, ເລືອກຕັ້ງເອົາສະຫາຍ ພູທະນູເພັດ ໄຊສົມບັດ ເປັນເລຂາຄະນະບໍລິຫານງານພັກແຂວງວຽງຈັນສະໄໝທີ 7, ສະຫາຍ ພອນແກ້ວ ຂຸນພົນ ແລະ ສະຫາຍ ພູວົງ ບຸນຊູ ເປັນຮອງເລຂາຄະນະບໍລິຫານງານພັກແຂວງວຽງຈັນ. ເລືອກເອົາສະຫາຍ ລະໄມ ກູດລາວົງ ເປັນປະທານຄະນະກວດກາພັກ, ສະຫາຍ ຄຳປ່ຽນ ຈັນທະມັງຄຸນ, ສະຫາຍ ເຂນ ເຮືອງຄຳແສງ ແລະ ສະຫາຍ ຈິດຕະວົງ ສີສົງຄາມ ເປັນຮອງປະທານກວດກາພັກແຂວງ. ພ້ອມນີ້ກອງປະຊຸມໃຫຍ່ຍັງໄດ້ເລືອກຕັ້ງເອົາຜູ້ແທນສົມບູນຈຳນວນ 30 ສະຫາຍ ໄປຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກອີກດ້ວຍ. ນະໂອກາດອັນເບີກບານມ່ວນຊື່ນ ແລະ ປ່ຽມລົ້ນໄປດ້ວຍຄວາມເອກອ້າງທະນົງໃຈນີ້, ໃນນາມຄະນະປະທານກອງປະຊຸມ, ຂ້າພະເຈົ້າຂໍປະກາດປິດກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ.